ະບາຍດີອ້າຍໆ ມື້ນີ້ຕິນາຊິມາເຮັດແກງໄຂ່ມົດແດງໃສ່ຜັກຫວານ ແລ້ວກະເຫັດສູ່ກິນ. ນີ້ ເຄື່ອງຄຽງຂອງເຮົາຕຳເປັນທີ່ຮຽບຮ້ອຍແລ້ວເນາະ ຖ້ານ້ຳຟົດແລ້ວ ເຮົາກໍຈະໃສ່ເລີຍ. ດຽວມາເບິ່ງນຳກັນ. ຫົວຫອມຂອງເຮົາຟົດແລ້ວ ເອົາລົງເລີຍ ຈະເປັນແບບນີ້ເດີ. ອັນນີ້ສູດຕິນາເອງເດີ. ເອົາເຫັດລົງໄປ ອັນນີ້ບ້ານຕິນາເອີ້ນເຫັດບົດເດີ. ໂຕນີ້ແມ່ນເຫັດບົດເນາະ. ລົງໄປ. ທະທັນ ເມື່ອເຫັດເຮົາຟົດແລ້ວເນາະ ເຮົາກໍຈະເອົາຜັກຫວານ ອັນນີ້ຄືຜັກຫວານເດີ ເອົາລົງໄປ ເອົາລົງໄປ ຜັກຫວານຈ້າ. ແລະນີ້ກໍຄືຊິກເນເຈີໄຂ່ມົດແດງເນາະ. ອ້າວ ລົງໄປ. ອັນນີ້ນະ ຊື້ຢູ່ຕະຫຼາດເດີໝູ່ເຈົ້າເດີ 100,000. ອັນນີ້ເດ້ ໄຂ່ມົດແດງຢູ່ນີ້ເດ້ 100,000 ເດີນີ້ເດີ. ນີ້ ແໝ ໜ້າຮັບປະທານບໍ່ບາດນີ້? ເມື່ອຟົດແລ້ວ ເຮົາກໍຊີມເບິ່ງເນາະ ວ່າມັນຊິແຊບບໍ່. ຕ້ອງເຕີມເກືອ ແປ້ງນົວ ແລະກະຜົງວິເສດ ແລ້ວກະປາແດກເນາະ ປາແດກອອກ ປາແດກຜົງໜ້ອຍໜຶ່ງ ມາໃສ່ລົງໄປ ແລ້ວກະຄົນໆໆ ໃຫ້ມັນເຂົ້າກັນເດີ. ນີ້ເປັນຕາແຊບບໍ່ອ້າຍ? ແລ້ວກໍສູດຕິນາຕ້ອງໃສ່ເຂົ້າຂົ້ວເດີ. ນີ້ ຈະໃສ່ເຂົ້າຂົ້ວ ນີ້ ໃຫ້ມັນຂຸ້ນໆເນາະ. ອັນນີ້ເຂົາຈະບໍ່ເອີ້ນແກງ ແຕ່ວ່າຈະເອີ້ນແບບເອາະຫັ້ນນາໝູ່ເຈົ້າ ພີ່ໆນ້ອງໆ ແບບຄືເອາະຫັ້ນນະ. ຫຼັງຈາກແລ້ວແລ້ວ ປິດໄຟ ແລ້ວກໍນີ້ ສີສັນໜ້າອີດບໍ່ອ້າຍ? ຕັກໃສ່ຖ້ວຍ ພ້ອມຮັບປະທານ. ແຊບບໍ່? ແຊບບໍ່? ແລະນີ້ຄືເມນູຂອງເຮົາມື້ນີ້ ເອາະ ເຂົາເອີ້ນວ່າເອາະເດີ ອັນນີ້ເດີ ເອາະໄຂ່ມົດແດງ ແລ້ວກໍມີແກງໜໍ່ຫວານ ແລ້ວກໍມີແຈ່ວປາຮ້າ ຫຼື ປາແດກ. ຊ່ຳນີ້ພໍ ກິນຊ່ຳນີ້ ກິນຫຼັບກິນນອນ. ມາເດີ ແຕ່ລະຄົນທີ່ຍັງບໍ່ທັນໄດ້ກິນນຳກັນ ດຽວເຮົາມາຊີມນຳກັນເລີຍ. ກັບເຂົ້າຮ້ອນໆ ມາຊີມອັນນີ້ກ່ອນແຫຼະ ຂອງແຊບ. ທຸກຄົນໄດ້ຍິນສຽງບໍ່? ນ້ຳໄຂ່ມົດແດງແລ້ວກໍກອບໆ. ຟິນ ນີ້ເຫັດ ຢູ່ປະເທດລາວນະ ຍາມນີ້ກໍຄືມີເຫັດເດີ ຄືເໝາະກັບ ຄືເມນູລະດູນີ້ກໍຄືແບບນີ້ເລີຍ. ແຕ່ບໍ່ແນ່ໃຈວ່າຢູ່ຝັ່ງໄທຊິຄືກັນບໍ່? ໜ້າຈະຄືກັນເນາະ ແບບວ່າຝັ່ງອີສານຊີ້ນະ. ແຊບນຳ. ຄືຢູ່ຕະຫຼາດລາວຫັ້ນ ມັນມີແບບວ່າ ມັນມີຫຼາຍແນວກິນ ຢາກຫຍັງກໍຄືໄປຫາຢູ່ນັ້ນເລີຍ ຕະຫຼາດລາວເດີ ໃຜທີ່ມາປະເທດລາວ. ດຽວອັນນີ້ຈະນ້ອຍໃຈ ອັນນີ້ແກງໜໍ່ຫວານ ຊື້ອັນນັ້ນແມ່ຄ້າມາ. ມີຄວາມຫວານ ອອກຂົມໆ ຫວານໆ ຂົມໆ ຕາມພາສານ້ອງ ແຕ່ແຊບຢູ່. ກັບເຂົ້າມື້ນີ້ກໍຄືຟິນແຮງ. ເນາະ ໜໍ່ອັນນີ້ນະ ມັນເກີດຢູ່ພາກເໜືອຂອງ ສປປ ລາວ ຄືຕ້ອງເປັນຍາມນີ້ຈຶ່ງໄດ້ກິນນະ ຍາມແບບທົ່ວໄປນີ້ກໍບໍ່ຄ່ອຍໄດ້ກິນ. ຍາມນີ້ຈະເປັນອັນລະດູແລ້ງຂອງປະເທດລາວ ເພິ່ງຈະມີຝົນມາ ແລ້ວກໍໜໍ່ມັນກໍຂຶ້ນ ແຕ່ຖ້າເປັນແບບວ່າ ຫຍັງວະ ຖ້າເປັນລະດູແບບວ່າເຂົ້າພັນສາໄປຫັ້ນ ກໍຈະບໍ່ຄ່ອຍໄດ້ກິນ. ກໍໃຜທີ່ຍັງບໍ່ທັນໄດ້ກິນເຂົ້າ ມາກິນເຂົ້ານຳອີ່ຫຼ້າເດີ້.